ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຄູ່ສູ່ຄົນເນາະ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນ ວັນທີ 4 ພຶດສະພາຄົມ ປີ ພ.ສ. 2568 ມາພົບມາພໍ້ກັບບ່າວຕົ້ນເນາະທຸກຄົນ. ບໍ່ໄດ້ລົງຄລິບສອງສາມມື້ ເນື່ອງຈາກວ່າບ່າວຕົ້ນໄປເດີນເລື່ອງເອກະສານວີຊາທຳງານທີ່ນະຄອນຫຼວງວຽງຈັນເນາະທຸກຄົນ ສອງມື້ເນາະ ໄປສອງມື້ ກໍເລີຍແບບວ່າບໍ່ໄດ້ລົງຄລິບໃຫ້ພີ່ໃຫ້ນ້ອງ ທັກທາຍພີ່ທັກທາຍນ້ອງເນາະ. ມື້ນີ້ກະບ່າວຕົ້ນຄືມາຮອດແຕ່ມື້ວານນີ້ແຫຼະທຸກຄົນ ມາຮອດຕີ 5 ບ່າວຕົ້ນກໍທຳງານ ແລ້ວກໍເມື່ອຍ ແລ້ວກໍບໍ່ໄດ້ລົງຄລິບໃຫ້ພີ່ໃຫ້ນ້ອງເນາະ. ມື້ນີ້ກໍຄືວ່າພັກຜ່ອນເຕັມທີ່ລະ ກໍໄດ້ລົງມາເຮັດຄລິບຄຸຍກັບພີ່ກັບນ້ອງຄືເກົ່າເນາະ. ກໍມີ FC ໄທເພິ່ນຄອມເມັນເນາະວ່າ ວຽງຈັນນີ້ຈະເລີນສ່ຳຈັງຫວັດໃດຂອງປະເທດໄທເນາະ ເພິ່ນຄອມເມັນເນາະທຸກຄົນ. ບ່າວຕົ້ນກໍຄືແບບໄປວຽງຈັນໃນຮອບ 20 ກວ່າປີທຸກຄົນເນາະ ໄປວຽງຈັນໃນຮອບ 20 ກວ່າປີ ກໍໄດ້ໄປເຫັນອະນຸສາວະລີ ຫຼືວ່າປະຕູໄຊ ເດີ່ນພະທາດຫຼວງ ວັດສີເມືອງເນາະ. ຄືຕອນບ່າວຕົ້ນໄປ ໄປຕັ້ງແຕ່ 20 ກວ່າປີກ່ອນ ກໍຄືວ່າມັນຍັງບໍ່ໄດ້ຈະເລີນສ່ຳນີ້ເນາະ ຍັງບໍ່ໄດ້ຈະເລີນສ່ຳນີ້. ກໍຜ່ານມາ 20 ກວ່າປີ ກໍແນ່ນອນເນາະ ກໍມີຄວາມຈະເລີນຂຶ້ນຫຼາຍເຕີບເນາະ ຫຼາຍເຕີບນະທຸກຄົນ ຄວາມຈະເລີນຂຶ້ນຫຼາຍເຕີບ. ບໍ່ວ່າແຕ່ເດີ່ນປະຕູໄຊກະເຮັດໃໝ່ສະອາດຂຶ້ນເນາະ ບໍ່ວ່າແຕ່ຖະໜົນບາງສາຍ ຖະໜົນບາງເສັ້ນກະເຮັດດີຂຶ້ນເນາະ. ສິ່ງທີ່ມີຫຼາຍກ່ອນ 20 ປີທີ່ແລ້ວກໍຄື ນະຄອນຫຼວງວຽງຈັນມີລົດຫຼາຍຂຶ້ນ ມີລົດຕິດຂຶ້ນເນາະ ເຊິ່ງລົດກໍເປັນລົດຂອງກະບະນີ້ແຫຼະ ໂຕໂຍຕ້າ ອີຊູຊູນີ້ແຫຼະຫຼາຍທຸກຄົນເນາະ. ແຕ່ກ່ອນກໍຄືຊິມີແຕ່ລົດຮຸນໄດ ແຕ່ 20 ກວ່າປີກ່ອນມີລົດຮຸນໄດເນາະ ແຕ່ຕອນນີ້ກໍຄືມີລົດຍີ່ປຸ່ນຫຼາຍຂຶ້ນ ເຮັດໃຫ້ລົດຕິດຫຼາຍຂຶ້ນເນາະ. ຖາມວ່າຄວາມຈະເລີນນີ້ມັນຈະເລີນໄວບໍ່? ບ່າວຕົ້ນວ່າຈະເລີນບໍ່ໄວເທົ່າທີ່ຄວນເນາະທຸກຄົນ ຈະເລີນບໍ່ໄວເທົ່າທີ່ຄວນ. ຖ້າວ່າຢາກປຽບທຽບໃສ່ໄທນະ ຈະເລີນບໍ່ ການເຕີບໂຕທາງເສດຖະກິດ ຫຼືວ່າຄວາມຈະເລີນຂອງບ້ານເມືອງນະ ຖືວ່າຫ່າງຈາກໄທຫຼາຍເນາະທຸກຄົນ. ອັນນີ້ຄືເວົ້າຄວາມຈິງເນາະ ບໍ່ແມ່ນວ່າດ້ອຍຄ່າປະເທດເຈົ້າຂອງ ອັນນີ້ຄືວ່າເອົາຄວາມຈິງມາເວົ້າກັນເນາະ. ຄືວ່າກໍຈະເລີນຂຶ້ນຫັ້ນລະ ແຕ່ວ່າຈະເລີນຢາກຊ້າແດ່ຈັກໜ່ອຍເນາະ. ຖະໜົນຫົນທາງກໍຍັງເປັນຖະໜົນສອງເລນ ບາງທີກໍສາມເລນ ສີ່ເລນ ປະມານນີ້ທຸກຄົນເນາະ. ຖ້າທຽບໃສ່ຈັງຫວັດໃດຂອງປະເທດໄທເນາະ ເພິ່ນມີ FC ເພິ່ນມາຖາມຫັ້ນນະ ບ່າວຕົ້ນວ່າຍັງບໍ່ຮູ້ຊິທຽບໃສ່ຈັງຫວັດໃດເນາະ. ຖ້າເລື່ອງເນື້ອທີ່ ຄວາມໃຫຍ່ ຄວາມຫຍັງນີ້ອາດຊິປຽບທຽບກັນໄດ້ເນາະ ເລື່ອງຄວາມໃຫຍ່ຄວາມຫຍັງອາດຊິປຽບທຽບກັນໄດ້. ຖ້າວ່າເລື່ອງຄວາມຈະເລີນ ຄວາມສີວິໄລ ຄວາມສະອາດນີ້ ບ່າວຕົ້ນວ່າຍັງສູ້ໜອງຄາຍບໍ່ໄດ້ ສູ້ໜອງຄາຍບໍ່ໄດ້. ມື້ນັ້ນບ່າວຕົ້ນຂ້າມມາເນາະ ຂ້າມມາອົບຮົມທີ່ໜອງຄາຍເນາະ ຄືວ່າໄປຂໍວີຊາຢູ່ວຽງຈັນແລ້ວ ຂ້າມມາອົບຮົມຢູ່ໜອງຄາຍ. ບ່າວຕົ້ນໄດ້ໄປເຫັນຖະໜົນຢູ່ບ່ອນອົບຮົມນະເນາະ 10 ເລນນະ ໜອງຄາຍ 10 ເລນ ຖະໜົນ 10 ເລນ ຢູ່ຈັງຫວັດໜອງຄາຍມີຖະໜົນ 10 ເລນທຸກຄົນ. ເຊິ່ງຢູ່ໃນນະຄອນຫຼວງວຽງຈັນນີ້ ເອົາຕາມຄວາມຈິງນະ ແມ່ນຍັງບໍ່ມີ 10 ເລນເນາະ ແມ່ນຍັງບໍ່ມີ 10 ເລນ. ເວົ້າເລື່ອງຄວາມສະອາດກໍຍັງສູ້ໜອງຄາຍບໍ່ໄດ້. ເວົ້າເລື່ອງຄວາມສີວິໄລເນາະ ບໍ່ວ່າແຕ່ໄຟສ່ອງສະຫວ່າງ ໄຟເຍືອງທາງບໍ ກໍມັນແຕກຕ່າງເນາະທຸກຄົນ. ເຊິ່ງບ່າວຕົ້ນແບບໄດ້ອອກໄປທ່ຽວ ມື້ນັ້ນໄປນອນໂຮງແຮມ ອອກໄປທ່ຽວເນາະ ເຊິ່ງຖະໜົນບ້ານເຮົານີ້ຍັງມືດຢູ່ເນາະ ຍັງມືດຢູ່ ໄຟສ່ອງສະຫວ່າງຍັງບໍ່ມີເທົ່າທີ່ຄວນ. ອັນນີ້ຄືຄວາມຈິງນະທຸກຄົນ ບໍ່ໄດ້ດ້ອຍຄ່າບ້ານເຈົ້າຂອງນະ. ສອງ ສາມັນສຳນຶກຂອງຄົນເນາະ ສາມັນສຳນຶກຂອງຄົນນີ້ຄືຍັງບໍ່ຕື່ນໂຕກັບໂລກປັດຈຸບັນ ຄືຍັງຂະຫຍະແມ່ນຫຍັງນີ້ຍັງຫຼາຍຢູ່ເນາະ. ຢູ່ໃນເດີ່ນປະຕູໄຊ ກໍຍັງເຫັນຄົນແບບມັກງ່າຍ ຖິ້ມຂະຫຍະຊະຊາຍໂດຍທີ່ບໍ່ຖິ້ມຂະຫຍະລົງຖັງ. ນີ້ແຫຼະຄືສິ່ງທີ່ບ້ານເຮົາຍັງຕາມຫຼັງບ້ານອື່ນເນາະ ປະເທດເຮົາຍັງຕາມຫຼັງປະເທດອື່ນ. ບ່າວຕົ້ນກໍຢາກໃຫ້ໄວລຸ້ນ ໄວໜຸ່ມ ຫຼືວ່າຄົນຢູ່ໃນສັງຄົມບ້ານເຮົາໃຫ້ຕື່ນໂຕເນາະ ໃຫ້ຕື່ນໂຕ. ກິນແລ້ວ ເຮົາກິນຍັງໄດ້ ເປັນຫຍັງເຮົາເກັບສິ່ງທີ່ເຮົາກິນແລ້ວລົງຖັງບໍ່ໄດ້ເນາະ ໃຫ້ຄິດແບບນີ້. ຖ້າເຈົ້າກິນເຈົ້າເກັບ ຂ້ອຍກິນຂ້ອຍເກັບ ບ້ານເຮົາກໍຊິສະອາດ ບ້ານເຮົາກໍຊິໜ້າຢູ່. ອັນນີ້ ໂອ້ ຂະຫຍະຍັງຫຼາຍທຸກຄົນ ຂະຫຍະຍັງຫຼາຍເນາະ. ຂະຫຍະຕາມຖະໜົນ ຕາມສວນສາທາລະນະກໍຍັງຫຼາຍ. ຖືວ່າສັງຄົມບ້ານເຮົາ ບໍ່ວ່າແຕ່ໄວໜຸ່ມ ວ່າແຕ່ຜູ້ເຖົ້າ ຍັງບໍ່ຕື່ນໂຕໃນເລື່ອງນີ້ເນາະທຸກຄົນ. ບ່າວຕົ້ນກໍຢາກໃຫ້ຕື່ນໂຕ ບ່າວຕົ້ນກໍຢາກໃຫ້ປະຕິບັດ. ສິ່ງໃດທີ່ສວຍໆງາມໆ ມັນກໍຄືບ້ານເຮົາ. ສິ່ງໃດທີ່ມີລະບຽບວິໄນ ໃຫ້ເປັນໜ້າເປັນຕາກັບບ້ານເຮົາ. ບ້ານເຮົາບໍ່ຈະເລີນກໍຢ່າ ຂໍແຄ່ໃຫ້ສະອາດທຸກຄົນ ຂໍແຄ່ໃຫ້ສະອາດ ມັນກໍຊິໜ້າຢູ່. ຫ້ອງເຮົາເຊັ່ນກັນ ຫ້ອງເຮົານ້ອຍ ຖ້າມັນສະອາດ ມັນກໍໜ້າຢູ່ເນາະ. ຖືວ່າປຽບທຽບກັບຈັງຫວັດຂອງໄທຍັງບໍ່ໄດ້ເດີທຸກຄົນເດີ. ພີ່ນ້ອງ FC ເພິ່ນຖາມມາ ສຳລັບຄົນໃດທີ່ເພິ່ນຍັງບໍ່ໄດ້ໄປທ່ຽວ ສປປ ລາວເນາະ. ຖາມວ່າວິວຢູ່ປະຕູໄຊນີ້ສວຍງາມແທ້ບໍ່? ສວຍງາມທຸກຄົນ ບ່າວຕົ້ນຍອມຮັບເນາະ. ວິວຢູ່ປະຕູໄຊນີ້ ບ່ອນເຊັກອິນຍອດຮິດອັນດັບໜຶ່ງຂອງນະຄອນຫຼວງວຽງຈັນນີ້ ຖືວ່າປະຕູໄຊນີ້ ບ່າວຕົ້ນໄປເຫັນແລ້ວກໍປະທັບໃຈເນາະ ປະທັບໃຈຫຼາຍ. ຖ້າເພີ່ມສວນຫຍ່ອມ ຫຼືວ່າສວນຫຍ້າຢູ່ໃນປະຕູໄຊໃຫ້ເປັນສີຂຽວ ແລ້ວກໍເພີ່ມແສງສະຫວ່າງ ໃຫ້ໄຟແສງສີອີກໜ້ອຍໜຶ່ງ ຖືວ່າສຸດຍອດເລີຍທຸກຄົນ ສຸດຍອດເນາະ ສຸດຍອດ. ແຕ່ອັນນີ້ຄືສວນຫຍ່ອມ ຫຼື ສວນຫຍ້າ ຫຍ້າຍັງແຫ້ງຢູ່ ຍັງຂາດນ້ຳຢູ່ ຄວາມມືດ ຍັງຕ້ອງການແສງສະຫວ່າງຢູ່ໃນສວນຫຍ້າ ຢູ່ໃນບໍລິເວນປະຕູໄຊ. ແຕ່ວ່າວິວຕອນທຸ່ມໜຶ່ງ ສອງທຸ່ມນີ້ ງາມອີ່ຫຼີພີ່ນ້ອງ ຍອມຮັບເນາະ. ບ່າວຕົ້ນຍອມຮັບ ບ່າວຕົ້ນກໍໄດ້ໄປທ່ຽວ ໄດ້ໄປນັ່ງຖ່າຍຮູບເນາະ. ແຕ່ວ່າສະຖານທີ່ອື່ນໆ ອັນນີ້ກໍບ່າວຕົ້ນກໍຍັງບໍ່ໄດ້ໄປເດີທຸກຄົນ ຍັງບໍ່ໄດ້ໄປເນາະ. ແຕ່ວ່າບ່າວຕົ້ນເຊື່ອເລີຍວ່າ ຢູ່ປະຕູໄຊນີ້ແຫຼະຄືຍອດຮິດຂອງນະຄອນຫຼວງວຽງຈັນເນາະ. ຖ້າພີ່ນ້ອງໄທເພິ່ນໄປ ເພິ່ນກໍຕ້ອງໄດ້ໄປເຊັກອິນຢູ່ປະຕູໄຊນີ້ແຫຼະເນາະ. ຕົ້ນໄມ້ ບ່າວຕົ້ນກໍຢາກໃຫ້ເພີ່ມຄວາມຂຽວ ແລະ ຄວາມອຸດົມສົມບູນໃຫ້ຕົ້ນໄມ້ເນາະ. ຫ້ອງນ້ຳກໍຄວນເຮັດໃຫຍ່ໆເນາະທຸກຄົນ ໃຫ້ມີຫ້ອງນ້ຳ ໃຫ້ນັກທ່ອງທ່ຽວໄປແລ້ວກໍມີທີ່ເຂົ້າຫ້ອງນ້ຳ ຄືຢູ່ໄທນະເນາະ. ຫ້ອງນ້ຳກໍບໍ່ຕ້ອງເກັບເງິນກໍໄດ້ເນາະທຸກຄົນ ບໍ່ຕ້ອງເກັບຄ່າບໍລິການ ກໍຍິ່ງດີນະ ຖ້າວ່າເພິ່ນເຮັດໄດ້ເນາະທຸກຄົນ. ຕົ້ນກໍຢາກສະເໜີໃນເລື່ອງນີ້ເນາະ. ຖືວ່າສຽງນ້ອຍໆຂອງບ່າວຕົ້ນນີ້ອາດຊິບໍ່ມີພະລັງເນາະ ແຕ່ວ່າໃນມຸມມອງ ແລະ ຄວາມຄິດຂອງບ່າວຕົ້ນ ຢາກໃຫ້ເປັນແບບນີ້ເນາະ ຢາກໃຫ້ເພີ່ມສາມັນສຳນຶກ ຖິ້ມຂະຫຍະລົງຖັງ ກິນແລ້ວກໍຕ້ອງເກັບເນາະ ບໍ່ແມ່ນຊິກິນແລ້ວແຫຼະ ນັ່ງຢູ່ໃສແລ້ວວາງຂະຫຍະຢູ່ຫັ້ນ ມັນເປັນການທີ່ແບບວ່າບໍ່ຮັບຜິດຊອບຕໍ່ສັງຄົມເນາະ. ກໍຢາກໃຫ້ຄົນລຸ້ນໃໝ່ ໄວລຸ້ນຄົນລຸ້ນໃໝ່ຕື່ນໂຕ ເພື່ອເຮັດໃຫ້ບ້ານເຮົາສວຍງາມ ແລະ ສະອາດງາມຕາ ເພື່ອໃຫ້ນັກທ່ອງທ່ຽວໄປທ່ຽວບ້ານເຮົາ ເຮັດໃຫ້ເສດຖະກິດໝູນວຽນ ເຮັດໃຫ້ເງິນຕາໄຫຼເຂົ້າປະເທດເນາະ. ເປັນຄັ້ງແລກທີ່ບ່າວຕົ້ນໄດ້ໄປເຫັນຈັງຫວັດໜອງຄາຍ ເປັນຄັ້ງແລກທີ່ບ່າວຕົ້ນໄດ້ໄປເຫັນສະພານມິດຕະພາບແຫ່ງທີໜຶ່ງເນາະ. ເກີດມາ 40 ປີ 42 ປີ ຍັງບໍ່ເຄີຍເຫັນເນາະ ກຳລັງໄດ້ເຫັນສະພານມິດຕະພາບແຫ່ງທີໜຶ່ງເນາະທຸກຄົນ. ຖາມວ່າສະພານມິດຕະພາບແຫ່ງທີໜຶ່ງນີ້ສວຍບໍ່? ຖ້າແບບວ່າປຽບທຽບກັບສະພານຫ້າແຫ່ງນີ້ນະ ບ່າວຕົ້ນວ່າບໍ່ສວຍປານໃດ ສະພານຈັງຫວັດໜອງຄາຍ ຫຼືວ່າສະພານມິດຕະພາບແຫ່ງທີໜຶ່ງ ເພາະວ່າອາດຈະເພິ່ນເຮັດຫຼາຍປີແລ້ວເນາະທຸກຄົນເນາະ ໄອເດຍກໍຍັງບໍ່ບັນເຈີດຕອນນັ້ນ. ຄືວ່າຕອນນີ້ກໍຄືສະພານທີ່ສວຍທີ່ສຸດກໍຄື ສຳລັບໃນໃຈບ່າວຕົ້ນນະ ຄືນະຄອນພະນົມນີ້ສວຍສຸດແລ້ວທຸກຄົນເນາະ ສະພານຂ້າມແມ່ນ້ຳໂຂງນະ ສະພານມິດຕະພາບ ນະຄອນພະນົມຖືວ່າຕິດອັນດັບເລີຍແຫຼະ ຄວາມສວຍເນາະ. ແຕ່ສະພານຢູ່ຈັງຫວັດໜອງຄາຍນີ້ ອາດຈະເພິ່ນເຮັດມາຫຼາຍປີແລ້ວ ມັນກໍເລີຍແບບບໍ່ຢາກສວຍປານໃດເນາະທຸກຄົນ. ຈັງຫວັດໜອງຄາຍ ບ່າວຕົ້ນໄປເຫັນເນາະ ບ່າວຕົ້ນຄິດວ່າເປັນຈັງຫວັດນ້ອຍໆເນາະ ກໍແມ່ນຢູ່ ຈັງຫວັດໜອງຄາຍເປັນຈັງຫວັດທີ່ນ້ອຍເນາະທຸກຄົນ ແຕ່ວ່າຄວາມຈະເລີນນະກະ ຄວາມຈະເລີນ ຄວາມສີວິໄລ ຄວາມສະອາດນີ້ກະບໍ່ດ້ອຍໜ້າຈັງຫວັດອື່ນໆຢູ່ໃນປະເທດໄທເນາະ. ຄືປະເທດໄທນີ້ ແຕ່ລະຈັງຫວັດ ຖະໜົນແຕ່ລະສາຍຄືມາດຕະຖານດຽວກັນເນາະ ຄືມາດຕະຖານດຽວກັນຢູ່ແລ້ວ. ອັນນີ້ເຮົາຮູ້ກັນຢູ່ ບໍ່ມີຈັງຫວັດໃດທີ່ແບບວ່າຖະໜົນລຸກລັງ ໄຟສ່ອງສະຫວ່າງບໍ່ຕິດ ໄຟສ່ອງສະຫວ່າງມືດ ໄຟສ່ອງທາງມືດກາງຄືນ. ປະເທດໄທນີ້ຄືໄຟສ່ອງສະຫວ່າງນີ້ຖືວ່າທຸກຈັງຫວັດ ຖະໜົນທຸກເສັ້ນ ໄຟສ່ອງສະຫວ່າງເພິ່ນຖືວ່າກາງຄືນກໍເໝືອນກາງເວັນເນາະທຸກຄົນ ກາງຄືນເໝືອນກາງເວັນ. ບ່າວຕົ້ນນັ່ງລົດບັສ ຈາກກຸງເທບໄປໜອງຄາຍເນາະ ຜ່ານມໍເຕີເວ M6 ໄຟນີ້ສ່ອງສະຫວ່າງ ຖະໜົນມໍເຕີເວ M6 ແຮ່ງສວຍທຸກຄົນ ແລ້ວກໍມີຄົນຈອດລົດນອນຕາມຖະໜົນ ຕາມຂ້າງຖະໜົນຫຼາຍທຸກຄົນເນາະ. ຖືວ່າບ້ານເພິ່ນນີ້ ຖືວ່າຄວາມປອດໄພນີ້ ຖືວ່າສຸດຍອດເນາະ. ຢາກຈອດນອນຢູ່ໃສກໍຈອດນອນໄດ້ເນາະ ເພາະວ່າຂັບໄປແລ້ວງ່ວງ ກໍຈອດນອນຕາມຂ້າງໆຖະໜົນ. ບ່າວຕົ້ນເຫັນແລ້ວ ໂອ້ໂຫ ບ້ານເພິ່ນນີ້ມີແບບ ມີຄວາມປອດໄພອະ ມີຄວາມສະດວກສະບາຍອະ ງ່ວງແລ້ວກໍຈອດລົດນອນເນາະ. ຖະໜົນ M6 ນີ້ຖືວ່າງາມອີ່ຫຼີພີ່ນ້ອງ ເປັນຄັ້ງແລກຂອງບ່າວຕົ້ນທີ່ເຫັນໃນຖະໜົນ M6 ເນາະ ສ້າງໄດ້ສຸດຍອດຈິງໆເນາະ. ໂຊເຟີລົດຈຶ່ງວ່າ ຖາມບ່າວຕົ້ນ ເຈົ້າບໍ່ເຄີຍເຫັນຖະໜົນງາມບໍ່? ເຫັນ ແຕ່ບ່າວຕົ້ນເປັນຄົນມັກຖະໜົນງາມເນາະ ເປັນຄົນມັກຖະໜົນແບບວ່າມັກວິວຖະໜົນ ມັກວິວສອງຂ້າງທາງເນາະ. ໄຟສ່ອງສະຫວ່າງນີ້ກໍ ໂອ້ໂຫ ທຸກຄົນເນາະ ເຖິງວ່າປະເທດໄທບໍ່ໄດ້ເປັນແບັດເຕີຣີແຫ່ງອາຊຽນ ແຕ່ວ່າຖະໜົນສ່ອງສະຫວ່າງຂອງບ້ານເພິ່ນນີ້ ເໝືອນກັບກາງເວັນບ້ານເຮົາເລີຍເນາະ. ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກໍຊິມາຕອບ FC ເພິ່ນ ທີ່ເພິ່ນຢາກຮູ້ຈັກວ່າ ທີ່ເພິ່ນຖາມມາວ່າ ວຽງຈັນນີ້ຖ້າທຽບກັບຈັງຫວັດຂອງປະເທດໄທນີ້ ທຽບກັບຈັງຫວັດໃດໄດ້? ບ່າວຕົ້ນວ່າ ບໍ່ມີຈັງຫວັດໃດເນາະ ທີ່ວຽງຈັນທຽບໄດ້ເລີຍ ເພາະວ່າວຽງຈັນນີ້ກໍຄືທີ່ເວົ້າມາຫັ້ນແຫຼະ ໄຟສ່ອງສະຫວ່າງກໍຍັງມືດຢູ່ ຖະໜົນຫົນທາງກໍຄືວ່າຍັງສູ້ໜອງຄາຍບໍ່ໄດ້ເລີຍເນາະ. ເອົາ ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.